ທ່ານຜູ້ຊົມເບິ່ງເດີ. ສະບາຍດີທຸກຄົນ ມື້ນີ້ທີມງານຂອງເຮົາໄປກິນໝູກະທະເນາະ. ດຽວນີ້ກຳລັງເດີນທາງ ກຳລັງອອກລົດແລ້ວເນາະ ກຳລັງຈະໄປສີ່ກຸ່ມ ກຳລັງເດີນທາງເນາະ. ເບິ່ງຜູ້ໃດກໍແມ່ນແຕ່ຜູ້ຫຼໍ່ໆ ຜູ້ງາມເນາະ ມື້ນີ້ເນາະ ເຂົາແຕ່ງຕົວ. ມື້ນີ້ບໍ່ມີຈັກຄົນ ຄົນອວຍນະ. ໜ້ອຍກິນລາບເດີ ຢ່າລືມເດີ ໜ້ອຍກິນລາບ. ນີ້ຫົວໜ້າປາຄໍ່ເນາະ ປາກົດຄັງອັນນີ້ ອັນນີ້ປາກົດຄັງອັນນີ້ນະ. ເດ້ ຫົວໜ້າປາຄໍ່ ອັນນີ້ເດ້ ອັນນີ້ປານິນປ້ອມ ຫົວໜ້າປານິນປ້ອມ. ອັນນີ້ເດ້ ມັນຫົວໜ້າຫຍັງອັນນີ້? ຫົວໜ້າຫຍັງ? ປາຄໍ່ ປາຄໍ່ ນັ້ນແຫຼະຫົວໜ້າລະປາຊອຍ. ເຮີ້ຍ ຫົວໜ້າປາຊອຍນະ ຫົວໜ້າປາຊອຍກໍບໍ່ຊື່. ດຽວນີ້ເຮົາກຳລັງເດີນທາງໄປເນາະ ກຳລັງໄປ ກຳລັງໄປ. ກິນໃຫ້ມັນເຕັມທີ່ເດີພີ່ນ້ອງເດີ ກິນໃຫ້ລ້ຽງເດີ ໃສ່ໃຈມັນເນາະ. ເພິ່ນວ່າກິນເປັດກິນໄກ່ກໍເບື່ອລະ ໄປລອງກິນອັນຫຍັງ ເຄື່ອງທະເລເນາະ ກິນສັດທະເລ. ກິນອັນນ່າ ສັດມະຫາສະໝຸດ ສັດ. ດຽວເຮົາໄປເຖິງຮ້ານແລ້ວ ເຮົາຈະຖ່າຍໃຫ້ທຸກຄົນໄດ້ເບິ່ງອີກເນາະ. ດຽວນີ້ເຮົາກຳລັງເດີນທາງໄປເນາະ ດຽວພົບກັນ. ໜ້ອຍກິນລາບ ໂຮມນີ້ຄັນຍ້ອນແຫຼະ. ໜ້ອຍປາຊອຍເນາະ. ຫົວໜ້າປາຊອຍ ນີ້ເດ້ ຫົວໜ້າຫຍັງນີ້? ຫົວໜ້າປາດຸກເຮົາເນາະ. ຄັນນັ້ນໄປກ່ອນ ສອງຄັນນີ້ມີຄັນຍ້ອນແຫຼະ. ນີ້ ຄັນນັ້ນໄປກ່ອນ. ມາອີກແກ້ວຍ້ອນແຫຼະ. ໂອ້ ດຽວຄັນນີ້ໄປອີກ. ເດັ່ນ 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 ລົດຈະອອກແລ້ວ. ໄປ ເຮົາມາແວ່ຢູ່ປ້ຳນີ້ເນາະ ໄປເລີຍ ຂຶ້ນຄັນໃໝ່. ແປດ ຫົກ ແປດ ຫົກ. ໂອ້ ນົກກະເບົາ ສຽງນົກມ່ວນຂະໜາດ. ທີມນັ້ນນີ້ຍັງມາເຕີມລົມລົດເນາະ. ມີສອງຄັນ ໂອ້ຍ. ຈັງຫວັດລາດບຸລີແລ້ວເນາະ ດຽວໄປຮອດແລ້ວ. ດຽວເຈີກັນທີ່ຮ້ານເນາະ ຮ້ານຊີ້ນຈຸ່ມ ຮ້ານຊີ້ນດາດເນາະ ກິນໝູກະທະເພິ່ນວ່າ. ດຽວນີ້ເຮົາກໍມາຮອດຮ້ານແລ້ວເນາະ. ຮ້ານ ດຽວນີ້ເຮົາກໍມາຮອດຮ້ານແລ້ວເນາະ ກຳລັງເຂົ້າໄປ. ໂອ້ ມືດ ດຽວຕົ້ມໃສ່ກັນເລີຍນະ ເນາະ ໂອ້ ສົດ ແຊບໆ ພີ່ນ້ອງ. ໂອ້ຍ ເຍົາກິນເນາະນີ້. ດຽວນີ້ເຮົາກໍມາຮອດເນາະ ກຳລັງເລີ່ມກິນແລ້ວ. ໝົດການໝົດ. ແຊບໆ ພີ່ນ້ອງ. ແຊບຫຍັງ ແຊບບັກເຜັດ ແຊບ. ຊິໄປເຮັດ ອັນນີ້ອີ່ມລະ ອີ່ມລະ ກິນໜ້ອຍເຖາະ. ຊິວ່າມັກຫອຍນະ ບໍ່ມີຫອຍ ກິນຫອຍ ກິນອື່ນ. ມັນເລີດ ມັນເລີດ ກິນແຕ່ກຸ້ງນີ້ມັນເລີດ. ທຳເບຍເຂົາກໍບໍ່ເອົາ. ອີ່ມແລ້ວວະ? ນ້ຳມັນນະເບຍ. ໂອ້ ກຸ້ງຍັງຫຼາຍເນາະ. ແດງໆ. ປາ ມາ ມາ ມາ. ໂອ້ຍ ແຊບ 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 ແຊບອີ່ຫຼີ. ບ້ານເຮົາບໍ່ມີໄດ້ປູແບບນີ້ນະ. ມັກເລີຍ. ເສຍເຂົ້າປາກ. ອະລ່ອຍມາກເລີຍ ກິນໝົດແກ້ວ. ຈຳ ຈຳ ຈຳ. ເຮີ້ຍ ມາປັ່ນ ປາແຊລມອນ. ແຊບບໍ່? ໂອ້ ນີ້ຍັງກຸ້ງເຕັມຢູ່ນີ້ ບໍ່ກິນປານນີ້. ພີ່ນ້ອງ ພີ່ນ້ອງ ກິນກຸ້ງເດີ ບ້ານເຮົາບໍ່ມີເດ້. ເຮີ້ຍ ບ້ານເຮົາມີ ມີ ໂອ້ ບ້ານເຮົາ ຂັບໄປແຕ່ພຸ້ນ. ໂອ້ ເປັນແຊບເລີຍເນາະ. ເອົ້າ ອັນນີ້ອີ່ມແລ້ວ ອີ່ມແລ້ວ. ມື້ນີ້ໂອກາດດີເນາະ ເຮົາ ກໍເລີຍມາກິນ ມາກິນໝູກະທະ. ນີ້ກໍກ້ຽງແລ້ວນີ້. ໂອ້ ບຸນເລີດນີ້ກິນຫຼາຍກວ່າເພິ່ນນະ. ດຽວນີ້ເຮົາກໍກິນໝູກະທະເນາະ ມາເປັນເວລາຊົ່ວໂມງກວ່າໆແລ້ວເນາະ ເກືອບ 2 ຊົ່ວໂມງແລ້ວ. ຄົນອີ່ມກໍມີແລ້ວ ຄົນບໍ່ອີ່ມກໍຍັງເນາະ. ພໍສົມຄວນພີ່ນ້ອງ. ມື້ນີ້ມາຫຼາຍພໍສົມຄວນເນາະ ມາຫຼາຍເຕີບ. ບໍ່ມີຄົນຈັບກ້ອງເນາະ ເມື່ອກີ້ກິນເລີຍ. ທ່ານຜູ້ຊົມບໍ່ໄດ້ເບິ່ງເນາະ ບໍ່ໄດ້ເຫັນຕອນກິນເນາະ. ຄົນກຳລັງກິນກໍມີ. ເບິ່ງໄອ້ທອງສຸກ ກິນມີຫຍັງນີ້? ໂອ້ ບໍ່ສັ່ງແກະຕິ? ແມງດາ ແມງດາ ແກະເບິ່ງດູ ເບິ່ງ ໂອ້ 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 ໜ້າແຊບຢູ່ເນາະ. ລອງກິນໂຊໃຫ້ທ່ານຜູ້ຊົມເບິ່ງດູ. ໂອ້ ກິນອວຍ ຊີວອນເພິ່ນອີ່ມແລ້ວເນາະ ຊີວອນ. ເອີຍ ທ້ອງນ້ອຍນີ້ນະ ທ້ອງນ້ອຍ ກິນນ້ອຍ. ຂອງໃສ່ຫຼາຍ. ເບິ່ງສີໄພດູ ສີໄພວ່າມື້ນີ້ເພິ່ນຈະກິນໃຫ້ສະໃຈ. ບໍ່ອີ່ມເທື່ອ ຮະ ໄອ້ທອງສຸກ ບໍ່ອີ່ມເທື່ອ. ຍັງ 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 ຍັງຈັກໂມງຈະອີ່ມ? 7 ໂມງ. ປວດ. ເລີ່ມອີ່ມໝົດລະ. ດຽວນີ້ກໍອອກມາແລ້ວເນາະ. ເຮົາກິນໝູກະທະອອກມາແລ້ວ. ອີ່ມພໍສົມຄວນເນາະ ກິນຫຼາຍເຕີບ. ພົບກັນໃໝ່ໃນຄລິບຕໍ່ໄປເດີທ່ານຜູ້ຊົມ. ອີ່ມບໍ່ໝໍ? ອີ່ມມາກໆ. ອີ່ມບໍ່ໝໍຕ້ອງ? ບໍ່ ກິນແນວໃດວະ? ຄາຢູ່ແຕ່ແກ້ວນີ້. ເຮົາເລີຍກິນໜ້ອຍດຽວແລ້ວອີ່ມລະ. ຈະກັບແລ້ວເນາະ.